ຄົງຊິບໍ່ເຄີຍຮູ້ເນາະວ່າ ຂີ້ແຮ່ທີ່ວ່າເອົາມາເຮັດເຮືອນ ຫຼືວ່າເອົາມາກໍ່ສ້າງຕ່າງໆ ເຂົາເອົາມາຈາກໃສ ແລະ ເອົາຈັ່ງໃດ. ມື້ນີ້ພວກເຮົາຊິພາໄປເອົາແຮ່ແບບວິຖີຊາວບ້ານເນາະ, ມາຕິດຕາມເບິ່ງວ່າເຮົາຊິເອົາແບບໃດ. ແລະ ເຮົາລືມບອກໄວ້ຢ່າງໜຶ່ງເນາະ, ກ່ອນເຮົາຈະໄປເອົາແຮ່ ເຮົາຕ້ອງໄປຂໍອະນຸຍາດຈາກນາຍບ້ານຂອງບ້ານນັ້ນເນາະ, ເພາະວ່າແຮ່ທີ່ວ່າເຮົາໄປເອົານີ້ ບໍ່ແມ່ນແຮ່ຢູ່ບ້ານເຮົາ, ແຕ່ວ່າເປັນບ້ານອີກບ້ານໜຶ່ງທີ່ວ່າເຮົາຊິໄປເອົາເນາະ. ເຮົາຕ້ອງໄປຂໍອະນຸຍາດຈາກເພິ່ນວ່າເຮົາຈະເອົາໄປເຮັດກໍ່ສ້າງໃນສິ່ງໃດ. ເພິ່ນຢ້ານເຂົາເຈົ້າເອົາໄປຂາຍຫຼາຍກວ່າ, ເຮົາຕ້ອງຂໍອະນຸຍາດເພິ່ນສາກ່ອນ. ເອົາ ທ່ານຜູ້ຊົມ ສັງເກດເຫັນບໍ່? ນີ້ ເຮືອລຳນີ້ນີ້ແຫຼະ ເພິ່ນມາເອົາກ່ອນແລ້ວ, ແຕ່ວ່າເພິ່ນຕ້ອງຜ່ານການອະນຸຍາດມາແລ້ວ ເພິ່ນຈັ່ງມາເອົາ. ຕອນນີ້ເພິ່ນກຳລັງຊິກັບນີ້. ອັນນີ້ແມ່ນເພິ່ນເອົາໄປຂາຍເນາະ. ອັນນີ້ເນາະ ຄືເຄື່ອງທີ່ວ່າໃຫ້ເຮົາຊິພາກັນອອກແຮ່, ອຸປະກອນກໍຊິມີແຕ່ສ່ຳນີ້ເນາະ, ກະຕ່າເປັນສ່ວນເຮົາ ແລ້ວກໍກະສອບເນາະ. ຫຼັງຈາກຖ່າຍແລ້ວ ເຮົາກໍມາໃສ່ກະສອບ ມາເບິ່ງເລີຍວິທີເຂົາຊິເອົາແບບໃດ. ເຫັນບໍ່ ເຫັນບໍ່ ເຫັນແຮ່ບໍ່? ເຈົ້າກໍປັ່ນຢູ່ຫັ້ນບໍ່? ປັ່ນຢູ່ຫັ້ນບໍ່? ອັນນີ້ກໍຄື ສັງເກດເຫັນແຮ່ບໍ່? ນີ້ເນາະ. ໂອ້ຍ ມີກວກ ກາບກວກ. ຕອນນີ້ຫົວໜ້າກຳລັງຫາບ່ອນຢູ່ ມັນໄດ້ຫຼາຍ. ມີບ່ອນເຕງຢູ່ຫັ້ນ. ນີ້ເນາະ ວິທີເອົາຈະເອົາແບບນີ້ເນາະ ແລ້ວກະໄປໃສ່ກະສອບນັ້ນແຫຼະ ຕາມບ້ານ. ຊິເອົາໃຫ້ເບິ່ງແບບບາດດຽວໄດ້ສາມໂຕ. ນີ້ດຽວ ຫຼືວ່າຈັ່ງໃດຢູ່? ໃສ່ສອບ ໃສ່ເລີຍ. ອັນນີ້ຄືວິທີການເອົາແຮ່ເນາະ. ຊິມາສາທິດວິທີເອົາຫຼາຍໆວິທີ. ເຮົາມີອຸປະກອນສ່ຳນີ້ແລ້ວ ເຮົາເອົາເນາະ. ວິທີທີໜຶ່ງ ກໍຄືເອົາຈັ່ງຊີ້ ເຂົ້າມາ ເຂົ້າມາ ແລ້ວກໍໃສ່ມືນີ້ສວດ ສວດເອົາ ສວດເອົາຂີ້ຫີນ. ວິທີທີສອງ ກໍຄືມຸດເອົາ. ໂອ້ ບໍ່ເລິກ ບໍ່ເລິກ. ວິທີທີສາມ ຈັບນີ້ ບໍ່ໄດ້ຜົນ ບໍ່ໄດ້ຜົນ ວິທີສາມນີ້. ຖ້າເອົາໄດ້ຈັ່ງຊີ້ນີ້ ເຮົາຕ້ອງຕົກກ່ອນ ເພື່ອໃຫ້ຂີ້ຊາຍມັນອອກ ແລ້ວມັນກໍຊິກອກອີເລອີເລຢູ່ນີ້ ເຮົາກໍກວດໃສ່ກະຕ່າເຮົາເລີຍ ຊີ້ ຈັ່ງຊີ້ ຈັ່ງຊີ້. ມາເບິ່ງເນາະວ່າຕອນນີ້ເຮົາໄດ້ຈັກສອບແລ້ວ ສອງ ສີ່ ຫ້າ ໃນເຮືອນ້ອຍນີ້ຫ້າສອບ ໃນເຮືອໃຫຍ່ສີ່ສອບເຄິ່ງໆໜ້ອຍໜຶ່ງ ແລ້ວກະທີ່ນີ້ມີສອງສອບ ແລ້ວຢູ່ຫັ້ນອີກສອງສອບເນາະ ລວມກັນກະ ສອງ ສີ່ ຫົກ ແປດ 10 13 ສອບ ແຕ່ວ່າເອົາສອບມາທັງໝົດແມ່ນຈັກສອບ 21 ສອບ ເຫຼືອອີກເກົ້າສອບ ສູ້ເນາະ. ວິທີທີສີ່ ເອົາແບບນີ້ ເອົາ ວິທີທີສາມມັນບໍ່ໄດ້ຜົນນະ ວິທີທີສາມ ນີ້ ທົ່ວ ມັນຊິບໍ່ຢູ່ ຕ້ອງມາເບິ່ງ ຮະ ໂອ້ຍ ເນາະ ບັດນີ້ເຮົາກໍຊິໄດ້ກັບ ວ່າໄດ້ຕາມກຳນົດ 21 ສອບ. ເຫັນແລ້ວບໍ່ ວິທີເອົາຂີ້ຊາຍແບບໄທບ້ານເຮົາ ແບບບໍ່ຕ້ອງໃສ່ເຄື່ອງຈອກເຄື່ອງຈັກມາດູດມາດີດເອົາ ໃສ່ມືເລີຍເນາະ ກໍຊິໄດ້ເຫັນກັນ ກໍຊິມີປະມານນັ້ນເນາະ ວິທີເອົາ. ໃສ່ເຮືອລຳນີ້ແມ່ນ 15 ສອບກັບສອງເຂ່ງ ກັບສອງອັນ ໃສ່ເຮືອລຳນັ້ນແມ່ນຫົກສອບເນາະ. ກະຊິຈົບຄລິບພຽງເທົ່ານີ້ ຖ້າມັກກະຢ່າລືມກົດໄລກົດແຊເນາະ ກົດຕິດຕາມແດ່. ຜູ້ໃດທີ່ເຂົ້າມາໃໝ່ກະກົດຕິດຕາມ ແລ້ວກະກົດກະດິ່ງພ້ອມ ເພື່ອບໍ່ໃຫ້ພາດຄລິບທີ່ຂ້າພະເຈົ້າອັບລົງໃໝ່ໆເນາະ. ຂໍກ່າວຄຳວ່າ ສະບາຍດີ.